ສະບາຍດີເບິດທຸກຄົນເລີຍເນາະ. ສຳລັບຄລິບນີ້ເນາະ ກະເປັນຄລິບໜຶ່ງເນາະ ທີ່ເຮັດຂຶ້ນມາເນາະ ເພື່ອເຕືອນເທຣດເດີເບິດທຸກຄົນເລີຍເນາະ ທີ່ກຳລັງເທຣດເນາະ ຫຼືວ່າກຳລັງສຶກສາຢູ່ເນາະ ໃນຕະຫຼາດ Forex ເນາະ ເຊິ່ງເນາະ ມັນກະມີຄວາມສ່ຽງກະຄ່ອນຂ້າງຫຼາຍເນາະທຸກຄົນເນາະ. ສະນັ້ນມື້ນີ້ເນາະ No Trade ກະຄືສະໄຕ Overload ເນາະທຸກຄົນເນາະ. ຖ້າວ່າພາດກະຄືເບິດເລີຍເນາະ ແຕ່ຖ້າວ່າໄດ້ກະຄ່ອນຂ້າງຫຼາຍເນາະ. ສະນັ້ນເນາະ ການເທຣດແບບນີ້ບໍ່ໄດ້ຊັກຊວນ ຫຼື ແນະນຳຜູ້ໃດໃຫ້ເຂົ້າມາລົງທຶນ ຫຼື ເທຣດແບບນີ້ເນາະທຸກຄົນເນາະ. ຄລິບນີ້ເນາະ ກະຄືໂນເອງເອົາເງິນເຢັນເນາະ ເງິນທີ່ເຮົາສາມາດສູນເສຍໄດ້ເນາະ ເອົາມາລົງທຶນເນາະ. ດຽວມາເບິ່ງທຸກຄົນເນາະ ເພາະວ່າຫຍັງໂນຈຶ່ງບໍ່ໄດ້ເຮັດຄລິບເນາະ ເພາະວ່າໂນກະບໍ່ໄດ້ຮັບສອນເນາະ ເພາະວ່າໂນຮູ້ສຶກວ່າເສຍເວລາເນາະ ການທີ່ເຮົາສອນ ຫຼື ໃຫ້ຄຳແນະນຳຫຼາຍໆຄົນເນາະ ຫຼາຍໆຄົນກະບໍ່ໄດ້ຕັ້ງໃຈເນາະ ທີ່ຢາກຈະຮຽນແທ້ໆເນາະ. ມື້ນີ້ກະໂນເຮັດຄລິບໜຶ່ງ ຄລິບນີ້ຂຶ້ນມາເນາະ ເພື່ອມາເບິ່ງວ່າເນາະ ໃນການເທຣດເນາະ ມັນສາມາດສ້າງກຳໄລໄດ້ບໍ່ເນາະ ຈາກການ Overload ເນາະທຸກຄົນເນາະ. ເຊິ່ງປັດຈຸບັນນີ້ກຣາຟກະຄ່ອນຂ້າງຂຶ້ນໄປຄ່ອນຂ້າງງາມເນາະທຸກຄົນເນາະ. ມາເບິ່ງວ່າເຮົາຈະສາມາດສ້າງກຳໄລ ມາລຸ້ນນຳກັນເນາະທຸກຄົນເນາະ ລຸ້ນນຳກັນເນາະ. ນີ້ກະຄືຈະປະມານນີ້ທຸກຄົນເນາະ TP ທີ່ໂນຕັ້ງໄວ້ ແຕ່ວ່າໂນບໍ່ໄດ້ຕັ້ງ TP ເນາະ. ຈຸດນີ້ເລີຍທີ່ວ່າ ຖ້າວ່າມັນຂຶ້ນໄປຕ່ຳນີ້ໂນຈະປິດເນາະ. ກະຄືການເທຣດໂນຈະບໍ່ໄດ້ຕັ້ງ TP ແລະ SL ເນາະ. ດຽວມາເບິ່ງວ່າມັນຈະສາມາດຂຶ້ນໄປໄດ້ບໍ່ເນາະ ຕາມຈຸດ ຫຼື ເປົ້າທີ່ໂນຕັ້ງໄວ້ເນາະທຸກຄົນເນາະ. ເຊິ່ງປັດຈຸບັນນີ້ກຳໄລມາປະມານຢູ່ 1000 ກວ່າໆເນາະ. ດຽວມາລຸ້ນນຳກັນທຸກຄົນເນາະ ຖ້າວ່າຂຶ້ນໄປປຶບເນາະ ໂນຈະປິດທັນທີເລີຍເນາະ. ຂຶ້ນໄປຕໍ່ໄດ້ບໍ່? ດຽວມາລຸ້ນນຳກັນທຸກຄົນເນາະ. ເຊິ່ງມື້ນີ້ກະຂ່າວຄ່ອນຂ້າງແຮງເນາະ ແຮງຫຼາຍເນາະ. ດຽວມາລຸ້ນນຳກັນ ພອດຂອງໂນກະປະມານ 2000 ກວ່າເນາະ ມາເບິ່ງວ່າເຮົາຈະສາມາດສ້າງກຳໄລໄດ້ເທົ່າໃດ. ຂຶ້ນຕໍ່ໄດ້ບໍ່? ອີກໜຶ່ງ ໂອ້ ເນາະ ໜ້າຈະຂຶ້ນໄດ້ທຸກຄົນເນາະ ຄິດວ່າ ອູ້ ງາມໆ ປາໂທ້ 3000 ກວ່າ. ດຽວໂນຈະຂໍແຄປຈໍມາໜຶ່ງເນາະ ຂໍແຄປຈໍມາໜຶ່ງ. ໂອເຄເນາະ ສຳເລັດແລ້ວ ໂນຈະປິດເບິດເລີຍບັດນີ້ເນາະ. ໄອ້ ກຳໄລມາງາມໆມື້ນີ້ເນາະ ສວຍໆໆ ຕາມແຜນເລີຍ.